ບາຍດີ ຂ້າພະເຈົ້າ ສິດກ້ອຍ ແລະ ເອື້ອຍສັນ. ມື້ນີ້ຂ້າພະເຈົ້າມາຢູ່ສວນຊົນເຜົ່າໄຕແດງ. ເຊິ່ງວ່າຂ້າພະເຈົ້າກໍບໍ່ໄດ້ກຽມສະຄຣິບຫຍັງມາດອກ ແຕ່ວ່າມາເຫັນອຸປະກອນນີ້ລະ ອຸປະກອນຊາວໄຮ່ຊາວນາບ້ານເຮົານີ້ລະ ບອກຂອງບັນພະບຸລຸດຂອງເຮົາ. ມື້ນີ້ກໍມາເຫັນສະດຸດຕາອັນໜຶ່ງ ກໍຄືອັນນີ້ເນາະ. ຫຼາຍຄົນກະ ຫຼາຍບ້ານ ຫຼາຍພາກສ່ວນ ຫຼາຍພາກ ຫຼາຍບ້ານ ຫຼາຍເມືອງກະເອີ້ນບໍ່ຄືກັນຫັ້ນລະ ແຕ່ວ່າທາງໃຕ້ບ້ານຂ້ອຍເອີ້ນວ່າໄມ້ພາດເຂົ້າ ທາງໄຕແດງເອີ້ນວ່າ ຫຼຽງ ຫຼຽງ ຫຼຽງເນາະ. ເມື່ອກີ້ຄັດໆເດີ ໄມ້ຟາດເຂົ້າ ແມ່ນໄມ້ພາດເຂົ້າ. ສຳນຽງໃຕ້ເນາະ ພາດນະ ບໍ່ແມ່ນຟາດນະ. ຄັນຟາດນີ້ ອຸ້ຍ ຟາດ ອັນນັ້ນບໍ່ແມ່ນເນາະ. ງາມດີເນາະ. ບັນພະບຸລຸດເຮົາໃຊ້ໃນການຕີເຂົ້າ ຫຼືວ່າພາດເຂົ້າ ແຕ່ວ່າມາຕົກມືຂອງຂ້າພະເຈົ້າ ສະໄຕຂອງແອັກຊັນຢູ່ແລ້ວ ກໍຄືມັນຈະເປັນອາວຸດໄດ້ນະ. ໂຊ ໂຊ ອາວຸດໃຊ້ໄດ້ຫຼາຍຢ່າງ ຄືກັບຂອງຕ່າງປະເທດ. ຕ່າງປະເທດມີໄມ້ຂອນຕອງ ແຕ່ອັນນີ້ເຮົາສົມທຽບກັບໄມ້ຂອນຕອງ ການຫຼິ້ນອັນດຽວກັນ. ຍົກຕົວຢ່າງ ຂ້າພະເຈົ້າຈະຫຼິ້ນຊ້າໆໃຫ້ເບິ່ງກ່ອນເນາະ. ການຈັບ ຈັບແບບນີ້ ອັນດຽວກັນເບິດເນາະ. ສະໄຕການຟາດ ການຕີ ໄດ້ເບິດ. ການຕີ ລັກສະນະຂອງທ່າ ຄ້າຍຄືທ່າບູລີໄດ້. ອາເຈົ້າ ນີ້ໄດ້ ແຕ່ຂ້າພະເຈົ້າອັນນັ້ນຈະຫຼິ້ນສະໄຕຂອງຂ້າພະເຈົ້າເອງເນາະ. ນີ້ເນາະ ເລີ່ມ.